ນີ້ເປັນໂຊນຊົນເຜົ່າກະຕູ ຄືບ່ອນນີ້ເປັນໂລງສົບ ພີ່ນ້ອງເບິ່ງ ເຂົາເຈົ້າໄວ້. ໂອ້ ເປັນບ້ານທີ່ມີວັດທະນະທຳເອກະລັກແຕກຕ່າງເນາະ ກັບບ້ານ ກັບຊົນເຜົ່າອື່ນໆຫັ້ນນະ. ທາງບ້ານກະຈະເຫັນເປັນລົດອີຕອກອີແຕັກຈັ່ງຊີ້ແຫຼະພີ່ນ້ອງເອີຍ. ແມ່ນຢູ່ເປັນທາງລາດຢາງ ແຕ່ສ່ວນມາກກະໃຊ້ລົດອີແຕັກເນາະ ລົດຕອກໆ ທາງຝັ່ງລາວເພິ່ນເອີ້ນວ່າລົດຕອກໆເນາະ. ພຸ້ນເປັນພູເຂົາ ຈະມີເປັນຂາວໆ ຂາວໆ ໃຫ້ພີ່ນ້ອງ ເປັນສວນ ສວນກາແຟເຂົາເຈົ້າ. ດຽວມື້ນີ້ພາເບິ່ງບັນຍາກາດໝູ່ບ້ານທຸກຄົນ ຍາມແລງໆ 16 ນາລິກາເນາະ. ດຳນາແລ້ວເດີ ທາງບ້ານເບົາເລ່ ບ້ານນ້ອງອອນເພິ່ນພີ້ ດຳນາແລ້ວ. ທາງນີ້ເປັນບັນຍາກາດພູເຂົາ ໝູ່ບ້ານກໍຈະຢູ່ຕາມຕີນພູເຂົາໄປເປັນແຖວເລີຍທຸກຄົນ ກໍຈັ່ງຊີ້ແຫຼະ. ອັນນີ້ເຂົາຈະເອີ້ນວ່າພູໜອງກັນເນາະ ບ້ານນີ້ເປັນບ້ານໜອງກັນ. ຍ້ອນຫຍັງເຂົາຈະເອີ້ນໜອງກັນທຸກຄົນ? ໜອງກັນມັນຈະຢູ່ຫວ່າງພຸ້ນເນາະ ເປັນໜອງ ໜອງໃຫຍ່ໆ ເປັນໜອງເປັນບຶງເນາະ ເຂົາຈະເອີ້ນວ່າໜອງກັນ ກໍເລີຍເປັນຊື່ໝູ່ບ້ານ ບ້ານໜອງກັນເລີຍທຸກຄົນ. ໄປ ເຮົາເບິ່ງບັນຍາກາດ ເຮົາຕິດຕາມເບົາເລ່ເດີ. ບັນຍາກາດບ້ານຊົນນະບົດເດີທຸກຄົນ. ອັນນີ້ເປັນທາງບ້ານເບົາເລ່ເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ມື້ນີ້ກໍມາກັບລົດຄູ່ໃຈ ຄູໂບຕ້າ. ທາງບ້ານເບົາເລ່ມີແບບວ່າຊົນເຜົ່າ ຈະມີຊົນເຜົ່າປະສົມປະສານກັນຫຼາຍໆເນາະພີ່ນ້ອງ ເປັນຊົນເຜົ່າກະຕູ ຊົນເຜົ່າລາວເວນ ຊົນເຜົ່າອາລັກ ຊົນເຜົ່າແຢະ ເຜົ່າກະຫຼ່ຽງ ເຜົ່າຕາໂອ້ຍ ມີຫຼາຍໆຊົນເຜົ່າຢູ່ປະສົມປະສານກັນໄປເນາະ. ເປັນບັນຍາກາດບ້ານເພິ່ນ ເປັນທາງປະມານນີ້. ແຕ່ວ່າຕອນນີ້ເປັນເວລາ 7 ນາລິກາເນາະ ເຂົາເຈົ້າໄປໄຮ່ໄປສວນທຸກຄົນ ໄປໄຮ່ໄປສວນເດີ ໄປໄຮ່ໄປສວນແບບວ່າປູກກາເຟ ສ່ວນຫຼາຍປູກກາເຟນະ ກໍເລີຍຖ່າຍບັນຍາກາດໝູ່ບ້ານໃຫ້ພີ່ນ້ອງໄດ້ເບິ່ງ ຢູ່ຈັ່ງຊີ້ແຫຼະ. ເປັນຮ້ານຂາຍຂອງໃຫຍ່ທີ່ສຸດໃນໝູ່ບ້ານເນາະ. ນີ້ເນາະ ສ່ວນມາກເປັນອັນນີ້ແຫຼະພີ່ນ້ອງ ເປັນລົດອີແຕັກເນາະ ອີແຕັກ. ອັນນີ້ເບົາເລ່ເລາະໄປໂຊນບ້ານຊົນເຜົ່າກະຕູເນາະ ເປັນບ້ານທີ່ດູດກອກທຸກຄົນ ແລ້ວກະເປັນບ້ານທີ່ມີວັດທະນະທຳເອກະລັກແຕກຕ່າງເນາະ ກັບບ້ານ ກັບຊົນເຜົ່າອື່ນໆຫັ້ນນະ ບ້ານນີ້ເນາະ ແລ້ວກະມີຄ່າສິນສອດ ແພງທີ່ສຸດໃນລາວກໍເປັນໄດ້ທຸກຄົນ ເພາະວ່າແຕ່ຄ່າສິນສອດສາມາດແບບວ່າຜ່ອນໄດ້ເນາະ ຊົນເຜົ່າກະຕູຜ່ອນໄດ້. ເຂົາຈະລຽກຄ່າສິນສອດແພງ ແຕ່ວ່າສາມາດຜ່ອນໄດ້ນະ ຜູ້ສາວ. ເອີ ຜູ້ສາວ ສາວຊົນເຜົ່າກະຕູ ແຕ່ວ່າເຂົາເຈົ້າສ່ວນມາກກະດູດກໍ ດູດກໍ ແລ້ວກະຕ່ຳສິ້ນ ທໍຜ້າສິ້ນເນາະ ຄ້າຍໆກັບທາງບ້ານກັນດອນນະ ຄ້າຍກັນກັບບ້ານກັນດອນ. ເຮົາເລີຍຈະສ້ອມລົດມໍໄຊບໍ່ທັນແລ້ວທຸກຄົນ ກໍເລີຍເອົາລົດອີແຕັກລໍຖ່າຍຄລິບໃຫ້ພີ່ນ້ອງເບິ່ງ. ຈະນັ່ງກິນກອກ ໂອ້ ດູດເປັນຕາແຊບເນາະ. ເປັນງົວຄວາຍ ເປັນກອກເປັນຫຍັງໄປ ບ້ານເຮືອນງາມ. ບ້ານກະສ່ວນມາກກະຄ້າຍໆກັນນະພີ່ນ້ອງ ເປັນຊົງຄ້າຍໆກັນເບິດ ເປັນບ້ານຈັດສັນ ບ້ານຈັດສັນທີ່ແບບວ່າລັດຖະບານໄດ້ມາຈັດສັນໃຫ້ເນາະ. ຖ້າຜູ້ມີງົບແດ່ ອາດຊິເຮັດສ່ຳນີ້ພີ່ນ້ອງ. ນີ້ເປັນບ້ານເສດຖີນະ ເປັນບ້ານເສດຖີໃນຊົນນະບົດ ລວຍທີ່ສຸດເລີຍພີ່ນ້ອງ ງາມທີ່ສຸດ ແຕກຕ່າງໝູ່ທີ່ສຸດນະ. ຄົນສ່ວນມາກກໍຈະນັ່ງ ຈະຢູ່ແບບເປັນກຸ່ມເປັນກ້ອນນີ້ພີ່ນ້ອງ ເບິ່ງ ກໍຈະຢູ່ເປັນກຸ່ມເປັນກ້ອນ. ແຕ່ວ່າຊົນເຜົ່ານີ້ຈະແຕກຕ່າງ ຈະຢູ່ເປັນກຸ່ມເປັນກ້ອນ ແລ້ວກໍນັ່ງດູດກອກເນາະທຸກຄົນ. ບາງຄົນກໍທໍຜ້າສິ້ນ. ນີ້ສັງເກດເບິ່ງຜູ້ຊາຍ ໂອ້ ດູດກອກເນາະ ດູດກອກ. ມີຫຼາຍໆຊອຍທຸກຄົນ ເພາະວ່າໂຊນນີ້ເປັນໂຊນຊົນເຜົ່າກະຕູເນາະ ນີ້ກໍຢູ່ແບບ ຄືເປັນກ້ອນຄືບໍ່ເລເວົ້າ. ແລ້ວກະລັກສະນະພິເສດຊົນເຜົ່ານີ້ທຸກຄົນ ມັນຈະມີການແບບວ່າຄິດຜີເນາະ ຫຼືລາວຈະເອີ້ນວ່າຄິດຮີດ ຄິດຮີດເນາະ ຄິດຮີດກໍໝາຍຄວາມວ່າ ລັກສະນະຖ້າວ່າເຮົາໄປລ່ວງເກີນ ລະເມີດກົດຂອງຊົນເຜົ່າເຂົາ ຈະຖືກແບບວ່າແກ້ຮີດເນາະ. ສ່ວນມາກກໍຈະເປັນຄວາຍ ໝູ ແລ້ວກໍໄກ່ ແລ້ວແຕ່ການຜິດເນາະ ຜິດໜ້ອຍຜິດຫຼາຍທຸກຄົນ. ແຕ່ຊົນເຜົ່ານີ້ ຖ້າວ່າມາຫຼິ້ນມາທ່ຽວນຳຜູ້ສາວ ເຮົາຈະບໍ່ສາມາດແບບວ່ານອນບ້ານຜູ້ສາວໄດ້ເນາະ ນອນໄດ້ ແຕ່ຢ່າງອື່ນບໍ່ໄດ້ທຸກຄົນ ຈັບບາຍໄດ້ເນາະ ຕາມທີ່ເບົາເລສຶກສາ ມີຄວາມຮູ້ໜ້ອຍໜຶ່ງນະ. ແຕ່ຈຸດພິເສດບ້ານນີ້ເຂົາເຈົ້າຈະໄວ້ໂລງສົບຢູ່ກາງໝູ່ບ້ານເນາະ. ດຽວເປັນຈັ່ງໃດພາພີ່ພານ້ອງໄປເບິ່ງເນາະ ຖ່າຍໃຫ້ເບິ່ງໂລງສົບຄົນຕາຍນີ້ແຫຼະ ເຂົາເຈົ້າຈະໄວ້ໃນກາງໝູ່ບ້ານລິມທາງເລີຍນີ້ທຸກຄົນ. ເພາະວ່າປະເພນີບ້ານເຂົາເຈົ້າເປັນແບບນັ້ນ. ໂຊນນີ້ເປັນໂຮງຮຽນ ເປັນໂຮງຮຽນ ເປັນສຸກສາລາເນາະ ໂຊນນີ້. ບ້ານແທ້ໆ ທຸກຄົນ ສັງເກດເບິ່ງງົວຄວາຍຫຼາຍໆ ບ້ານ ອຍ ມັນຈະມີຊອຍ ຊອຍນີ້ຈະເປັນຊອຍເຂົ້າຈາກທາງໃຫຍ່ທາງຫຼວງ ເປັນທາງລາດຢາງເນາະ. ຊອຍເຂົ້າໄປດ້ານໃນຈະເປັນຖະໜົນແດງ ເປັນຖະໜົນຫີນ. ບັນຍາກາດຍາມເຊົ້າ ປະຊາຊົນກະພາກັນໄປຮົ້ວໄປສວນ ລ້ຽງງົວລ້ຽງຄວາຍຕາມໜ້າທີ່. ຄວາຍຫຼາຍເນາະ. ສຸດ ມີທັງຄວາຍທັງງົວ. ດ້ານນັ້ນກໍຈະເປັນສວນກາເຟເດີ. ອັນນີ້ເປັນໂຮງຮຽນເນາະ. ກໍຖືວ່າມ່ວນຢູ່ທຸກຄົນ ວິຖີຊີວິດແບບຊົນນະບົດລຽບງ່າຍ. ອາຊີບຫຼັກໆເລີຍທາງນີ້ກໍຄື ບໍ່ແມ່ນເຮັດນາ ບໍ່ແມ່ນເຮັດໄຮ່ພີ່ນ້ອງ ແຕ່ເປັນການເຮັດສວນເນາະ ສວນປູກກາເຟເປັນຫຼັກ. ຫຼັກໆເລີຍຄືປູກກາເຟເປັນຕົ້ນ ຄືປະເພດເຂົ້າ ປະເພດເຂົ້ານ້ຳນີ້ ສ່ວນມາກອາດຈະຊື້ເອົາ ລາຍໄດ້ຈາກການປູກກາເຟ ເກັບຜົນຜະລິດກາເຟ ກໍຄືມາຊື້ເຂົ້າ ຊື້ແນວຢູ່ແນວກິນເນາະພີ່ນ້ອງ. ກໍປະມານນີ້ ວິຖີຊີວິດທາງແບບຊົນນະບົດ ທາງເມືອງທ່າແຕງ ທາງບ້ານເບົາເລ່ເນາະ ບ້ານນ້ອງອອນ ບ້ານເອື້ອຍແກ້ວ ບ້ານສາວສຸກ ສາວຂອດ ກໍປະມານນີ້ເນາະພີ່ນ້ອງ. ສ່ວນມາກນີ້ເປັນໂຊນຊົນເຜົ່າກະຕູ ຄືວ່ານີ້ເປັນໂລງສົບພີ່ນ້ອງ ເບິ່ງເຂົາເຈົ້າໄວ້. ໂອ້ຍ ໂລງສົບຄົນຕາຍເນາະ ປະມານນີ້. ອັນນີ້ເປັນທາງຫຼວງເນາະ ມາຈາກທາງນີ້ສາມາດໄປເຊກອງ ໄປເຊກອງ ແລ້ວກໍໄປເມືອງດາກຈຶງ ໄປເມືອງກະລຶມ ແລ້ວກໍໄປຫວຽດນາມເນາະ ໄປກຳປູເຈຍ ສາມາດໄປທາງນີ້ໄດ້ທຸກຄົນ ເສັ້ນນີ້ເນາະ. ນີ້ແຫຼະລົດຄູ່ໃຈທຸກຄົນ ຄູໂບຕ້າ RT ລົດຈາກຝັ່ງໄທ ຍອມຮັບເລີຍວ່າໃຊ້ດີທຸກຄົນ ໃຊ້ດີ ແຮງ ລຸຍຕົມລຸຍໂຄນ ຖືວ່າໂອເຄເນາະ. ເບິ່ງພຸ້ນເປັນແຖວ ເດີນທາງພີ່ນ້ອງ ກະຢ່າລືມເຂົ້າມາຕິດຕາມທາງຊ່ອງໂຕເລ Channel ແດ່ເດີ ເພື່ອເປັນກຳລັງໃຈຖ່າຍຄລິບ. ກໍບໍ່ໄດ້ລົງຄລິບດົນພີ່ນ້ອງເນາະ ບາງຄລິບ ບາງຄັ້ງບາງຄາວກະໄດ້ອັບຄລິບເລັກນ້ອຍລົງ ເພາະວ່າບໍ່ສະບາຍທຸກຄົນເນາະ ເປັນໂລກປະຈຳໂຕ ເປັນພະຍາດ. ກະຂໍອະໄພຫຼາຍໆເດີ ຖ້າມີເວລາກະຢາກເດີນທາງໄປທາງບ້ານກັນດອນແດ່ ໄປຫານ້ອງດາສາວຫອມ ມີ FC ເພິ່ນຂໍມາຫຼາຍ ເປັນແນວໃດແດ່ເນາະ. ສຳລັບຄລິບນີ້ຂໍຝາກຄຳວ່າສະບາຍດີ ຝາກຕິດຕາມເບົາເລ່ເດີ. ນີ້ກະຊິເດີນທາງໄປຮອດ 90,000 Subscribe ແລ້ວພີ່ນ້ອງເນາະ ກະກາຍເຄິ່ງທາງແລ້ວ.